ທຸກຄົນ ມື້ນີ້ກໍອີກມື້ໜຶ່ງເນາະ ມາກິນເຂົ້າປຽກລາວ ມາກັບພີ່ສາວຄົນສວຍຈ້າ. ເຂົ້າປຽກລາວ ພາສາໄທເຂົາກໍເອີ້ນວ່າກ໋ວຍຈັບແມ່ນບໍ່? ເຄື່ອງປຸງເຂົ້າປຽກລາວນີ້ກໍຕ້ອງມີໝາກເຜັດຂົ້ວ ແລ້ວກໍຂົ້ວໃສ່ນ້ຳມັນ ແລ້ວກໍມີຊອດໝາກເລັ່ນ ມີນ້ຳຕານ ນ້ຳປາ ໝາກນາວເນາະ. ຂວັນກັບເອື້ອຍໜ້າຄືກັນບໍ່ທຸກຄົນ? ໄປໃສໃຜກໍວ່າໜ້າຄືກັນປານແຝດວ່າຊັ້ນ. ມື້ນີ້ຫິວເຂົ້າແຮງໆ ກິນຄືວ່າແຊບແທ້ແຊບວ່າເດ້ຫັ້ນນະ. ເຂົ້າປຽກເພິ່ນນີ້ຄືວ່າຫຼາຍຂະໜາດ ກິນເກືອບບໍ່ໝົດໃດ໋ ອີ່ມເລີຍ ແໜ້ນເລີຍ. ຂວັນສັ່ງເປັນເນື້ອໝູເນາະ ເຂົ້າປຽກໝູ. ທຸກຄົນວ່າຄືກັນບໍ່? ເຖິງເຮົາຊິໄປປະເທດໃດ ຊິໄປຢູ່ຈັກປີ ເຮົາກໍບໍ່ລືມອາຫານບ້ານເຮົາເນາະ ຂອງກິນທີ່ເຮົາເຄີຍກິນຕັ້ງແຕ່ນ້ອຍ. ເຮົາໄປໃສເຮົາກໍຄຶດຫາຢູ່ໃດ໋ ຂອງກິນຢູ່ບ້ານເຮົາ. ກໍຄືເພິ່ນວ່າຫັ້ນລະເນາະ ໄປໃສກໍບໍ່ລືມບ້ານ ໄປໃສກໍຍັງຄິດຮອດບ້ານເກີດເມືອງນອນຕົວເອງເນາະ. ບໍ່ມີໃຜເນາະຢາກຈາກບ້ານຈາກພໍ່ຈາກແມ່ຄອບຄົວເນາະ ກໍຍ້ອນຄວາມທຸກຄວາມຈົນນີ້ແຫຼະທຸກຄົນເອີຍ ຈຶ່ງໄດ້ຈາກບ້ານມາໄກເພື່ອມາຫາເງິນ ເພື່ອຈຸນເຈືອຄອບຄົວໃຫ້ຊີວິດດີຂຶ້ນ. ຂໍເປັນກຳລັງໃຈໃຫ້ທຸກຄົນທີ່ຈາກບ້ານມາໄກ.